ະບາຍດີເນາະ, ມື້ນີ້ກະເວລາ 5 ໂມງແລງເນາະ, ເຮົາມາເບິ່ງແບ້ເນາະ, ແບ້ເຂົ້າຄອກກັນ. ແລ້ວມື້ນີ້ຊິໄປພາມາເບິ່ງວ່າແບ້ນ້ອຍເນາະ ທີ່ໄປລັກນອນລີ້ເນາະ, ໄປນຳແມ່ກິນຫຍ້າຕອນເຊົ້າແລ້ວໄປລັກລີ້. ມາເບິ່ງມື້ນີ້ວ່າມື້ນີ້ຊິຄືມື້ວານບໍ່ ຄືມື້ກ່ອນຫັ້ນບໍ່ເນາະ, ວ່າເຮົາຕ້ອງໄດ້ໄປຊອກຫາ. ເປັນຈັ່ງໃດໄປເບິ່ງກັນເນາະ. ກວນກັນຫຼາຍເນາະ, ເຊືອກມັດຄໍກໍຫຼຸດໄປເນາະ ແບບນີ້ເນາະ ທີ່ມັນມັກຫຼຸດ. ນີ້ເປັນເຊືອກມັດຄໍເນາະ ຄໍແບ້. ຄິດວ່າໜ້າຈະແມ່ນຕົວຜູ້ເນາະ, ເກັບໄວ້ເນາະ ແບ່ງໄປມັດຕື່ມ. ໄປລີ້ນອນຢູ່ໃສເນາະ. ໂອ້ ຕົວນີ້ລົງທ້ອງເນາະ, ຊິໄດ້ສີດຢາ ສີດຢາໃຫ້ເນາະ, ກົ້ນດຳ ຂີດທ້າຍແຫຼວເນາະ. ແມ່ນີ້ກໍມານແລ້ວເນາະ, ເກີດຊຸດແລ້ວນີ້ກໍໄດ້ແຝດ, ຊຸດນີ້ກໍມານແລ້ວ. ເບິ່ງລູກຢັນທ້ອງເນາະ ສວດເທິງເນາະ. ຊິມາໃຫ້ພີ່ນ້ອງມາເບິ່ງ ມື້ວານນີ້ເຫັນເຜິ້ງເນາະ ມາເຮັດຮັງຢູ່ນີ້, ມື້ນີ້ຈັກຢູ່ບໍ່ຢູ່. ໂອ້ ຄືຊິໜີແລ້ວເນາະ, ເພາະວ່າເຮົາປ່ອຍແບ້ມາແລ້ວມັນໜີລະ. ມື້ວານມັນມາເຮັດຮັງຢູ່ນີ້ເນາະ. ແບ້ມາແລ້ວມັນໜີລະ, ມັນໜີໄປບ່ອນອື່ນລະ. ຊອກແບ້ນ້ອຍພີ່ນ້ອງເອີຍ. ຖ້າປະໃນຄອກຊ້ຳແລ່ນມານຳແມ່ເນາະ. ມື້ນີ້ຊ້ຳໄປນອນໃສ? ຊອກກ່ອນ ຊອກແບ້ນ້ອຍກ່ອນເນາະ. ໂອ້ ແບ້ຕົວນີ້ເປັນຫຍັງພີ່ນ້ອງ? ເບິ່ງດູມັນຄືມານອນນີ້. ໂອ້ ແມ່ຕົວເຈັບຂາເນາະ, ຄືຊິແມ່ນເມື່ອຍຫຼາຍແລ້ວ ມານອນພັກຜ່ອນເນາະ. ແມ່ນີ້ຂາຫັກ ລົ້ມປອງ ໝຸ່ນອອກຄອກເນາະ ຂາຫັກ. ຊອກແບ້ນ້ອຍກ່ອນ. ຊອກແບ້ເນາະພີ່ນ້ອງເນາະ, ຊິມາໃຫ້ເບິ່ງ. ມານຳແມ່ແລ້ວມາລີ້ນອນຢູ່ພີ້ເນາະ. ໂອ້ ເຂົາຂຶ້ນຄອກໝົດແລ້ວ. ຝົນຕົກ ເຮັດຈັ່ງໃດລູກ? ຫື? ເຂົາຂຶ້ນຄອກໝົດແລ້ວນີ້ນະ. ເຂົາໄປພຸ້ນໝົດແລ້ວນີ້ນະ. ຫື? ເພິ່ນໄປຄອກໝົດແລ້ວຫວາ? ລູກມານອນຢູ່ພີ້. ຫື? ເນາະພີ່ນ້ອງເນາະ, ນີ້ເນາະ ເຮົາບໍ່ໄດ້ຕັດຫຍ້າແລ້ວມັນກໍເປັນແນວນີ້. ກິນຫຍ້າໄປແລ້ວກໍຫຼົງກັບແມ່ບໍ ຫຼືວ່າຢາກນອນເນາະ. ເພາະວ່າແບ້ນ້ອຍ ແພະນ້ອຍນີ້ກໍຫາເກີດໄດ້ສີ່ມື້ເນາະ ສີ່ຫ້າມື້ນີ້ເນາະ. ບໍ່ຮອດອາທິດເທື່ອ. ມາລີ້ນອນຢູ່ພີ້ ໃຫ້ເບິ່ງ ດີນອນຢູ່ພີ້. ມັນຮ້ອນນີ້ ມັນຮ້ອນບໍ່? ໂອ້ຍ ໂອ້ຍ ໃຫຍ່ເຕີບແລ້ວເນາະ ບໍ່ຮອດອາທິດ ໃຫຍ່ເຕີບລະ. ໄປຄອກເນາະ ຊິໄດ້ອຸ້ມໄປພີ່ນ້ອງ ຊິໄດ້ອຸ້ມກັບໄປຄອກເນາະ ໄປແລ້ວກໍອຸ້ມໄປຄອກ ໃຫ້ແມ່ອັນແບ້ເນາະ ແມ່ແພະເອົາໃຫ້ກິນນົມເນາະ. ໄປ ຝົນຊິຕົກເດ້. ເອົາແບ້ນ້ອຍໄປຫາແມ່ກ່ອນເນາະ.